ບັດອາຊີບຫຼັກໆແມ່ນເຮັດຫຍັງຢູ່ນີ້ ແຕ່ຢູ່ໃນເຮືອນນີ້ນະ? ສະເພາະຢູ່ໃນເຮືອນບໍ? ໂດຍ ໂດຍ. ຈ້າງບາຍກໍສ່ວນນ້ອຍເນາະ ກໍຢູ່ເຮືອນກໍບາງເທື່ອກໍເປັນອັນນີ້ແຫຼະ ຕາມລະດັບພໍເຮັດໄດ້. ແບບແປງລົດນີ້ບໍ? ແປງ ຕາບຢາງ ຕາບຢາງຊື່ໆ. ພໍໄດ້ແກ້ໄຂ ພໍໄດ້ແກ້ໄຂສິ່ງໃດໄປມົວ ບາງເທື່ອກໍໄດ້ເຮັດ ບາງເທື່ອກໍບໍ່ໄດ້ເຮັດ. ໂດຍ ໜັກ ຫຼັກໆກໍເຮົາບໍ່ໄດ້ເຮັດໜັກເດ້ ມີແຕ່ລູກແລ້ວຫາກິນຫາຢາກໃຫ້. ແຕ່ເຮັດວຽກໜັກນີ້ບໍ່ໄດ້ແລ້ວເນາະ. ບໍ່ໄດ້ ຕົວນັ້ນເນາະ. ເຮັດວຽກໜັກກໍບໍ່ໄດ້ເດ້ພີ່ນ້ອງເນາະ. ລູກໝາກໄຂ່ ແຕ່ວ່າຕອນນັ້ນກໍກິນຢາເນາະ. ນ້ອງ ແຕ່ວ່ານີ້ຕອນນີ້ ແລ້ວກໍສາວໃໝ່ຍັງເກີດຢູ່ນີ້ບໍ່ ຫຼືວ່າຢູ່ບ້ານອື່ນ? ເກີດຢູ່ນີ້ແຫຼະ ບ່ອນຝັງໄຊແຮ່ແພໄຊບືກ ມັນຢູ່ບ້ານນີ້ແຫຼະ ເຮືອນຫຼັງນີ້ນະນີ້. ເຮືອນຫຼັງນີ້ເລີຍ. ເຈົ້າ. ອໍ ໂທ້ ເກີດກໍຢູ່ນັ້ນ ແຕ່ວ່າໄປເກີດຢູ່ໂຮງໝໍ ແຕ່ວ່າມາຢູ່ນີ້. ໂດຍໆ. ມາກິນນ້ຳຮ້ອນຢູ່ນີ້. ອໍ ມາຢູ່ໄຟຢູ່ຟືນຢູ່ນີ້ເນາະ. ຢູ່ນີ້ ຫາຮັບຈ້າງແບບພື້ນຖານຄືຜ່ານມາແຫຼະ ເສຍຫຍ້າເກົ້າຫຸນນີ້ແຫຼະວ່າຊະ. ເສຍຫຍ້າເສຍຍຸງ ບໍ່ໄດ້ໝູ່ຈ້າງໃນວັນໜຶ່ງ 10 ພັນ 20 ພັນກໍໄປແລ້ວ ຂໍແຕ່ບໍ່ເຈັບບໍ່ເປັນເທົ່ານັ້ນແຫຼະ. ໂດຍໆ. ເຮົາກໍວ່າກຽດງານກໍເຮົາກໍຊິບໍ່ໄດ້ແລ້ວ ຊື້ເຂົ້າກິນ. ແມ່ນລະ. ກໍຊຸກຍູ້ລູກຫຼານນີ້ແຫຼະ ລູກເຕົ້ານີ້ແຫຼະ ເຂົາກໍເຂັ້ມແຂງເທົ່ານັ້ນແຫຼະ ເຮັດໄປຕາມພາສາປະຈັກ ເຂົາຢາກຊື້ເຂົ້າແປ້ງນ້ຳແດງກໍຊື້ບໍ່ໄດ້ແລ້ວ ບໍ່ມີກໍໄວ້ຊື້ເຂົ້າ. ກໍຍັງຫຼາຍພີ່ນ້ອງນະ ເລື່ອງເຮືອນເພິ່ນນັ້ນ ກໍຄືສັງກະສີກໍຍັງບໍ່ທັນມີ ແປ້ນປູກະຍັງ ແປ້ນແອ້ມກະຍັງ ພວກ ໂອ້ຍ ຍັງຫຼາຍ ປະຕອກປະຕູກະຍັງອີກພີ່ນ້ອງນະ ແຕ່ ໂທ້ ພີ່ນ້ອງເນາະ ອັນນີ້ເປັນເຮືອນຂອງສາວນ້ອຍ ເຮືອນຫຼັງໃໝ່ຂອງເພິ່ນພີ່ນ້ອງເອີຍເນາະ. ມື້ເຊົ້ານີ້ທາງຄອບຄົວເພິ່ນຍໍພີ່ນ້ອງເອີຍ ທາງບ່າວໂກກະມາບໍ່ທັນນຳພີ່ນ້ອງເນາະ. ບັນຍາກາດຍາມແລງພີ່ນ້ອງເອີຍເນາະ ຕັ້ງຢູ່ບ້ານຂອງສາວນ້ອຍພີ່ນ້ອງເອີຍເນາະ. ແລ້ວກະເພາະວ່າເພິ່ນຍໍເຮືອນມື້ເຊົ້ານີ້ພີ່ນ້ອງເອີຍເນາະ ເພິ່ນຄອມເມັນໃຫ້ບ່າວໂກມາຊ່ອຍພີ່ນ້ອງເນາະ ແລ້ວກະຝາກຄວາມຄິດຮອດທາງບ່າວໂກພີ່ນ້ອງ ທາງຊ່ອງບ່າວຕຽງເພິ່ນມື້ວານນີ້ພີ່ນ້ອງເນາະ. ວ່າມື້ວານນີ້ເພິ່ນວ່າຊິຍໍເຮືອນມື້ນີ້ນະພີ່ນ້ອງ ວັນຈັນ ບ່າວນົງເພິ່ນກະຍໍມື້ນີ້ຄືກັນພີ່ນ້ອງເນາະ. ແຕ່ວ່າຂອງບ່າວນົງຮຽບຮ້ອຍ ເປັນເສົາປູນ ຕອນນີ້ເປັນເສົາໄມ້ພີ່ນ້ອງເນາະ. ໂທ້ ແຕ່ມັນກະເກົ້າເສົາພີ່ນ້ອງເອີຍເນາະ. ແຕ່ວ່າບໍ່ທັນຮູ້ວ່າຈັກຫ້ອງ ຈັກຫ້ອງເນາະພີ່ນ້ອງເນາະ. ເຮືອນນີ້ກໍປະມານຢູ່ 6 ຄູນ 6 ພີ່ນ້ອງເອີຍເນາະ. ແລະມື້ນີ້ທາງບ່າວໂກກໍຊິເຂົ້າໄປຖາມທາງພໍ່ແມ່ຂອງສາວນ້ອຍເນາະພີ່ນ້ອງເນາະ. ແລ້ວກະອັນໃດແດ່ທີ່ວ່າຍັງຂາດເຂີນໃນການເຮັດເຮືອນເຮັດຊານເນາະພີ່ນ້ອງເນາະ, ອັນໃດທີ່ຍັງບໍ່ພໍກະຊິຖາມເພິ່ນພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກະຍັງຢູ່ທີ່ບ້ານສາວນ້ອຍ ຫຼືວ່າບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ມື້ນີ້ມາອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳພີ່ນ້ອງເນາະ, ຢູ່ທີ່ເຮືອນສາວນ້ອຍພີ່ນ້ອງເອີຍເນາະ. ກະຊິເຂົ້າໄປທາງຖາມລາຍລະອຽດຢູ່ໃນເຮືອນພີ່ນ້ອງເນາະ ວ່າອັນໃດແດ່ທີ່ຍັງບໍ່ພໍເນາະພີ່ນ້ອງເນາະ, ກະຊິໄດ້ຮັບຮູ້ນຳກັນເລີຍພີ່ນ້ອງເນາະ. ອໍ ໂທ້ ນີ້ເຮືອນເພິ່ນ ອັນນີ້ເປັນເຮືອນໃໝ່ ອັນນີ້ເປັນເຮືອນເກົ່າພີ່ນ້ອງເນາະ, ເປັນເຮືອນເກົ່າ ເຮືອນໄດ້ມາແລ້ວພີ່ນ້ອງເນາະ. ນີ້ ອໍ ໂທ້ ນີ້ໄມ້ແປ້ນໄມ້ຫຍັງ ແລ້ວກະຊິຖາມເບິ່ງວ່າໂຕໃດແດ່ທີ່ບໍ່ພໍ ຫຼືວ່າບໍ່ຖ້ວງບໍ່ທັນເນາະພີ່ນ້ອງເນາະ. ນີ້ໄມ້ເສັ້ນ ເບິ່ງເຮືອນເກົ່າລາວ ປາດໂທ້ ກອງຫຼັງຈັກປັ່ນ ຫຼືຈັກຟານມັນແດ່ພີ່ນ້ອງ. ຜູ້ເຮືອນລາວຊິເປັນປ່ອງແລ້ວພີ່ນ້ອງເອີຍ. ຜູ້ເບິ່ງເຮົາທາງໃນ ປາດໂທ້ ເປັນປ່ອງໝົດເລີຍພີ່ນ້ອງເອີຍ. ແຕ່ວ່າເຮືອນລາວກະຕິດແຄມທາງນີ້ແຫຼະພີ່ນ້ອງເອີຍເນາະ, ແລ້ວກະທາງພໍ່ເພິ່ນ ແມ່ນອາຊີບຂອງເພິ່ນ ໜ້າຈະແມ່ນແປງລົດບໍ່ ເພາະເຫັນຮ້ານຄ້າຢູ່ ອັນນີ້ເພິ່ນ ນີ້ກໍປ້ຳນ້ຳມັນ ປຕທ ທີ່ບ່າວໂກຖ່າຍລົງເພຈນັ້ນເນາະພີ່ນ້ອງເນາະ. ກ່ອນອື່ນກໍ ເຮົາຕ້ອງໄດ້ເບິ່ງລາຍລະອຽດເນາະພີ່ນ້ອງເນາະ ຄວາມເປັນມາ ແລ້ວກະຮູ້ຂ່າວໆເນາະພີ່ນ້ອງເນາະ. ຕົງໄປທາງນັ້ນແມ່ນເປັນໄປບ້ານກັນດອນເດີພີ່ນ້ອງເດີ. ແຕ່ວ່າທາງບ່າວໂກກໍເຄີຍເຂົ້າໄປບ້ານກັນດອນເນາະພີ່ນ້ອງເນາະ ແລ້ວກໍມີຮ້ານ ຫຼືວ່າຮ້ານສ້ອມແປງລົດນີ້ແຫຼະພີ່ນ້ອງ. ນີ້ເຮືອນເພິ່ນນີ້ ໂທ້ ແຕ່ວ່າຕິດແຄມທາງນັ້ນແຫຼະພີ່ນ້ອງເນາະ. ເຮືອນຂອງສາວນ້ອຍພີ່ນ້ອງເນາະ ອາຍຸຫັ້ນເປັນເຮືອນໃໝ່ພີ່ນ້ອງເອີຍເນາະ. ບາດນີ້ພີ່ນ້ອງເອີຍເນາະ ມາຢູ່ກັບທັງພໍ່ສາວນ້ອຍ ແລ້ວກະແມ່. ເອົາ ສະບາຍດີນະໄວ້ ສະບາຍດີພີ່ນ້ອງເອີຍເນາະ. ເບິ່ງ ຕິດໄມໃສ່ອັນນີ້ກໍໄດ້ ໄປປະຢູ່ບ່ອນ ເອົາໄປປະໃກ້ໆຫັ້ນ. ບັດນີ້ໄດ້ຍິນໝົດບໍ່ນີ້? ໄດ້ຍິນ ໄດ້ຍິນ ຕິໄດ້ຍິນໝົດ. ບັດນີ້ພີ່ນ້ອງເອີຍເນາະ ກ່ອນອື່ນກະສະບາຍດີ ແລະກະສະຫວັດດີອີກຄັ້ງນະພີ່ນ້ອງນະ ທັງຜູ້ໃຫຍ່ຕ່າງປະເທດ ແລະກະຢູ່ໃນລາວເຮົາ ກະສະບາຍດີເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ບັດນີ້ເຮົາມາຖາມ ແລະກະມາທຳຄວາມຮູ້ຈັກກັນກ່ອນພີ່ນ້ອງເອີຍເນາະ ວ່າຜູ້ໃດເປັນພໍ່ ແລະກະຜູ້ໃດເປັນແມ່ສາວນ້ອຍພີ່ນ້ອງເອີຍເນາະ. ນີ້ກະຊື່ພໍ່ເນາະ ຊື່ຫຍັງຫັ້ນ? ກໍຜູ້ຂ້ານີ້ກໍຊື່ທິດເນາະ ທິດພາຍເນາະ. ໂດຍ ໂດຍ. ທີ່ວ່າຢູ່ບ້ານຈະກຳມານີ້ກໍໄດ້ແລ້ວ 10 ປາຍປີແລ້ວ. ໂດຍ ໂດຍ. ແຕ່ວ່າຄວາມທຸກຍາກລຳຄານນີ້ກໍບໍ່ຢາກເວົ້າຫຼາຍ ແລ້ວກໍຄືສົມຄວນຫຼາຍເຕີບແລ້ວ. ໂດຍ ໂດຍ. ສາມລູກຊິໄດ້ອາຍຸ ຜູ້ກົກໄດ້ 15 ປີ. ໂດຍ ໂດຍ. ກໍຊິເວົ້າຄວາມຂີ້ຮ້າຍຊະ ກໍຊື້ເຂົ້າກິໂລກິນນີ້ແຫຼະ ຫາຮັບຈ້າງຮັບບາຍໄປ. ໂດຍ ໂດຍ. ຄວາມທຸກຈົນໄງ່ເຄຍ ມື້ໃດບໍ່ໄດ້ກໍຄືວ່າບໍ່ໄດ້ກິນ. ໂດຍ. ມື້ໃດໄດ້ກໍພໍໄດ້ກິນຈະເລັກຈະນ້ອຍຫັ້ນແຫຼະ ລ້ຽງລູກຊ່ຳໃຫຍ່ຂຶ້ນມາ. ບັດນີ້ແມ່ເພິ່ນຊື່ຈັງໃດແມ່ເພິ່ນ? ຊື່ນຸ່ນ. ຊື່ນຸ່ນ. ໂດຍ. ປະມານຈັກປີແຫຼະ? 35 ປີ. 35 ປີ. ບັດທາງພໍ່ໄດ້ຈັກປີແລ້ວ? ທາງພໍ່ນີ້ກໍ 49 ປີນີ້ແຫຼະ. 49 ປີ. ຢ່າວ່າລຸ້ນດຽວກັນກັບພໍ່ຂ້ອຍເລີຍ. ປະມານນັ້ນຄືກັນ. ຜູ້ກາງກໍເປັນສາວນ້ອຍເນາະພີ່ນ້ອງນະ ເປັນລູກຜູ້ທີສອງເນາະ. ຜູ້ທີສອງ. ຜູ້ທີສອງພີ່ນ້ອງເອີຍເນາະ. ແຕ່ ໄທ. ຮະ? ນ້ອງອີແມ່ໄທ. ອໍ ນ້ອງໃໝ່ເນາະ. ຜູ້ກົກກໍແມ່ນຍັງຢູ່ເທິງເຮືອນພີ່ນ້ອງເອີຍເນາະ. ມາບັດນີ້ກະທາງທີມງານເຮົາມາເຫັນເພິ່ນພີ່ນ້ອງເອີຍເນາະ. ຄວາມລຳບາກກະຄືເຫັນທີ່ຜ່ານມານັ້ນແຫຼະພີ່ນ້ອງເອີຍ. ເບິ່ງເຮືອນຊານບ້ານຊ່ອງເພິ່ນ ອາຊີບຢູ່ນີ້ເຂົາ ທາງພໍ່ເຮັດຫຍັງອາຊີບຫຼັກໆ? ອາຊີບຫຼັກໆ ກໍມີແຕ່ວ່າ ອັນເຮັດຮັບຈ້າງຮັບບາຍນີ້ແຫຼະ. ຍັງຢູ່ນີ້ ແຕ່ຢູ່ໃນເຮືອນນີ້ນະ. ສະເພາະຢູ່ໃນເຮືອນບໍ່? ໂດຍ ໂດຍ. ກໍເຮັດໄປ ຈ້າງບາຍກໍສ່ວນນ້ອຍເນາະ. ກໍຢູ່ເຮືອນກໍບາງເທື່ອກໍເປັນອັນນີ້ແຫຼະ ສ່ຳລະດັບພໍເຮັດໄດ້. ແບບແປງລົດນີ້ບໍ່? ແປງ ຕາບຢາງ ຕາບຢາງຊື່ໆ. ພໍໄດ້ແກ້ໄຂ ພໍໄດ້ແກ້ໄຂສິ່ງໃດໄປມົວ ບາງເທື່ອກໍໄດ້ເຮັດ ບາງເທື່ອກໍບໍ່ໄດ້ເຮັດ. ໂດຍ ນ້ອຍໜັກເນາະ. ຫຼັກໆ ກໍມີແຕ່ວ່າພາຄອບພາຄົວນີ້ໄປຫາຮັບຈ້າງຮັບບາຍ ຮັບຈ້າງຮັບບາຍກໍແບບວ່າ ທາງນີ້ເຂົາຈ້າງກັນກໍຖືກ. ເພິ່ນກໍເຮັດວຽກບໍ່ໄດ້ນະ ວຽກບໍ່ໄດ້ ບໍ່ສະບາຍ ເຮັດວຽກ ບໍ່ສະບາຍບໍ່? ບໍ່ສະບາຍ. ຄືວ່າ ເປັນອີ່ຫຍັງນຳບັດ? ແຕ່ກີ້ແຕ່ກ່ອນ ຊ່ວງຫັ້ນມັນເປັນໄສ້ສັງ ໄສ້ລົງຫັ້ນ. ລູກໝາກນະ ໄສ້ລົງຫັ້ນ ລູກໝາກ ລູກໝາກໄຂ່. ໂດຍ. ແຕ່ວ່າຕອນນີ້ເຊົາແລ້ວບໍ່ ຫຼືຫຍັງ? ດຽວນີ້ເຊົາແລ້ວ. ກິນຢາແລ້ວ ກິນຢາພື້ນເມືອງແລ້ວ. ແຕ່ເຮົາບໍ່ໄດ້ເຮັດໜັກເດ້ ມີແຕ່ລູກແລ້ວຫາກິນຫາຢາໃຫ້. ແຕ່ເຮັດວຽກໜັກນີ້ບໍ່ໄດ້ແລ້ວເນາະ. ບໍ່ໄດ້ ຕົວນັ້ນເນາະ. ເຮັດວຽກໜັກກໍບໍ່ໄດ້ເດ້ພີ່ນ້ອງເນາະ. ລູກໝາກໄຂ່ ແຕ່ວ່າຕອນນັ້ນກໍກິນຢາເນາະ. ແຕ່ວ່ານີ້ ຕອນນີ້ໄຄແນ່ແລ້ວບໍ່ຕອນນີ້? ເຊົາແລ້ວດຽວນີ້. ເຮັດວຽກເຮັດງານສົມບູນຢູ່ເລັກນ້ອຍແລ້ວ ໄດ້ຢູ່ ໜັກໜາກໍບໍ່ໄດ້. ສ່ຳແປງລົດແປງລາງກໍພຽງແຕ່ປ່ຽນຢອກຢາງຈັ່ງນັ້ນ. ອໍ ເລັກໆນ້ອຍ ປອກກະແປັກຫັ້ນ ປອກກະແປັກກໍໄດ້ມື້ໜຶ່ງກໍ 10-20 ພັນ ພໍໄດ້ຊື້ປາແດກແປ້ງນົວນະ. ມັນ ໄດ້ເສື້ອແປ້ງນົວເນາະ ເສື້ອແປ້ງນົວພີ່ນ້ອງ. ມີເງິນມີຄຳ. ແຕ່ກ່ອນນີ້ກໍຄືຢູ່ນີ້ເລີຍບໍ່ ພວກນ້ອງນ້ອຍ ແລ້ວກໍສາວໃໝ່ເກີດຢູ່ນີ້ບໍ່ ຫຼືວ່າຢູ່ບ້ານອື່ນ? ເກີດຢູ່ນີ້ແຫຼະ ບ່ອນຝັງໄຊແຮ່ແພໄຊບືກ ມັນຢູ່ບ້ານນີ້ແຫຼະ ເຮືອນຫຼັງນີ້ນະນີ້. ເຮືອນຫຼັງນີ້ເລີຍ? ເຈົ້າ. ອໍ ໂທ້ ເກີດກໍຢູ່ນັ້ນ ແຕ່ວ່າໄປເກີດຢູ່ໂຮງໝໍ ແຕ່ວ່າມາຢູ່ນີ້. ໂດຍ ຢູ່ໂຮງໝໍ. ມາກິນນ້ຳຮ້ອນຢູ່ນີ້. ອໍ ມາຢູ່ໄຟຢູ່ຟືນຢູ່ນີ້ເນາະ. ຢູ່ນີ້. ຊ່ວງນັ້ນມັນມີໂຄງການສາຍໄໝແດ່ ກະພວກສອງຄົນນີ້ໄດ້ກິນທຶນ. ອໍ ທຶນແບບວ່າຊ່ວຍເຫຼືອເດ້ ວັນໜຶ່ງ 20 ພັນ. ອໍ ຕອນເຮົາເກີດລູກຫັ້ນແຫຼະ. ໂດຍ ແຕ່ກ່ອນເນາະ. ວິດທິດໜຶ່ງແລ້ວເຂົາກໍໃຫ້ເມືອ ກໍບໍ່ໄດ້ກິນແລ້ວເງິນຕົວນັ້ນ. ອໍ ແບບວ່າເງິນລາຍວັນລ້ຽງໃຫ້ຄົນຜູ້ຢູ່ໄພນະ ວ່າຈະໃຫ້ຜູ້ຍິງຕົວຢູ່ໄພນະກິນ. ດຽວນີ້ເບິດແລ້ວຕິ ຊ່ວຍເຫຼືອ ຫຼືວ່າຍັງ? ບໍ່ມີແລ້ວ. ບໍ່ມີແລ້ວ. ຜູ້ໃດເກີດໃໝ່ກໍບໍ່ມີແລ້ວເນາະ. ບໍ່ມີແລ້ວ. ວິດແລ້ວ. ແຕ່ລູກຂ້ອຍສາມຄົນກັບຜູ້ນີ້ກໍແມ່ນ ກໍຄືກັນ. ແຕ່ວ່າລາວກໍເກີດໂຮງໝໍຄືກັນ. ພວກນີ້ບໍ່ໄດ້ກິນທຶນ. ຜູ້ຫຼັງ ຜູ້ນຳຫຼັງນີ້ບໍ່ທັນທຶນແລ້ວເນາະ. ບໍ່ໄດ້ທັນທຶນ. ພວກນີ້ນີ້ໄດ້ ໝໍນັ້ນໝໍເອື້ອຍໄດ້ເຕັມ 100 ໝໍນີ້ໄດ້ຢູ່ເຄິ່ງ 50 50. 50 50. ຜູ້ນັ້ນພຽງແຕ່ເຂົາເບິ່ງດູແລຊື່ໆ. ແຕ່ວ່າລູກຊາຍນີ້ບໍ່ມີເນາະ. ບໍ່ມີ ແມ່ຍິງບໍ່ຕ້ອຍແລ້ວ. ໂອ້ ລາວມີແຕ່ລູກຜູ້ຍິງພີ່ນ້ອງເອີຍເນາະ. ເບິ່ງເຮືອນຊານ ກະທາງທີມງານເຮົາກໍມາອັບເດດພີ່ນ້ອງເອີຍເນາະ. ບັດນີ້ນອກຈາກແປງລົດຄືຈັ່ງຊີ້ນີ້ ກະມີຮົ້ວມີສວນຢູ່ບໍ່? ບໍ່ມີແລ້ວ ດິນດອນຕອນຫຍ້າ ກໍຂໍເຮັດນຳພີ່ນຳນ້ອງ ໝູ່ໃຫ້ເຮັດກໍໄດ້ເຮັດ. ມັນເຜືອກກໍບໍ່ໄດ້ປູກ. ຮັບຈ້າງ ຮັບຈ້າງກໍຖືກເຖົ້າແກ່ ບາງເທື່ອກໍເພິ່ນໃຫ້ກໍໄດ້ກິນເຂົ້າ ຄັນເພິ່ນບໍ່ໃຫ້ເຮົາກໍກິນກໍໄປເທົ່ານັ້ນແຫຼະ ເລັກໆນ້ອຍໆນະ. ຫຼັກໆກໍຄືແມ່ນວ່າຮັບຈ້າງເນາະ. ຮັບຈ້າງ ວັນນີ້ເຂົາ ຮັບຈ້າງກໍມີແຕ່ຄອບຄົວແຫຼະ ລູກເມຍຮັບຈ້າງ. ມີແຕ່ເມຍກັບລູກ. ເຮົາເອງບໍ່ໄດ້ໄປ ມີແຕ່ຢູ່ເຮືອນ ໄປຕາບຢາງ. ໂດຍ ເລັກນ້ອຍໆ. ແບບຄືພໍ່ນີ້ກໍຢູ່ເຮືອນເນາະ ແບບພໍໄດ້ແປງລົດແປງລາງພີ່ນ້ອງເອີຍ. ແປງກໍເລັກໆນ້ອຍໆ ແລ້ວມັນຊິມີເຄື່ອງໄມ້ເຄື່ອງມື ພີ່ນ້ອງ. ຮ້ານນີ້ແຫຼະ ຄືເຫັນຮ້ານນີ້ແຫຼະນີ້ ເລື່ອງເກີງມັນຊິມີຊ່າງ ບັງສູບ ບາງເທື່ອກໍບັງສູບ ສູບເອົາ. ສ່ວນຫຼາຍກໍສູບເອົາເນາະ ກໍປ່ຽນຢາງເນາະ. ປ່ຽນຢາງ ແກ້ໄຂ ແບບແກ້ໄຂໄປຊື່ໆ ພີ່ນ້ອງ ແລ້ວກໍເຕີມນ້ຳໝູກນ້ຳມັນໄປຈັ່ງຊັ້ນ. ແຕ່ວ່າແບບວ່າຊິມ້າງເປັນຄັນເລີຍນີ້ ບໍ່ສົ່ງໄດ້ພີ່ນ້ອງ ຄືເບິ່ງນີ້ແຫຼະພີ່ນ້ອງເນາະ. ເພິ່ນ ລຸໝົດ ລຸເບິດແລ້ວນີ້. ແຕ່ວ່າຕັ້ງຮ້ານນີ້ໄດ້ຈັກເດືອນແລ້ວ ຈັກປີແລ້ວ ຮອດແລ້ວບໍ່ປີ? ຮອດແລ້ວເນາະ. ຮອດແລ້ວ ຮອດແລ້ວ 2-3 ປີແລ້ວ. ແຕ່ນາງຍັງນ້ອຍພຸ້ນນະ. ແຕ່ນາງຍັງນ້ອຍ ແຕ່ປີນັ້ນເຮັດນະ. ແຕ່ການພັດທະນາເຮົາກໍຍອມຮັບ ເພາະເຮົາຊື້ເຂົ້າກິນ ໄດ້ມາກໍຊື້ເຂົ້າ. ບັດນີ້ພໍ່ເປັນຄົນທາງໃດ ຫຼືຢູ່ກັບບ້ານນີ້ເລີຍ? ຄົນນີ້ຢູ່ບ້ານພຸ້ນແຫຼະ ບ້ານຕອກລັອກນີ້ ທາງກັນດອນມາຢູ່ໃໝ່ນີ້ນະ. ອໍ ເລີຍຫຼັງຈາກຫັ້ນແຫຼະ ພໍ່ນີ້ກໍໃນຊ່ວງໜຶ່ງເນາະ ຖືວ່າພໍ່ນີ້ມັນເປັນຊ່ວງອອກມາແຕ່ບ້ານຕອກລັອກຫັ້ນ ມາຢູ່ນີ້ເນາະ ມາຢູ່ດ້ວຍກັນນີ້ກໍໄດ້ 10 ປາຍປີແລ້ວເນາະ ກໍເລີຍເອົາ 10 ປາຍປີ ເອົາກັນ ແຕ່ວ່າເອົາກັນນີ້ຢູ່ຕອກລັອກພຸ້ນບໍ່? ບໍ່ ມາເອົາກັນຢູ່ຈະກຳ ຈະກຳນີ້. ອໍ ຄືມາສ້າງຄອບຄົວແລ້ວມາຢູ່ຈະກຳນີ້ເລີຍ. ເຈົ້າ. ໂດຍ ພີ່ນ້ອງເອີຍເນາະ ບ້ານເກີດແມ່ນຢູ່ຕອກລັອກເນາະ. ແຕ່ບ້ານຕອກລັອກເຂົາກໍມ້າງໝົດແລ້ວ ເຂົານີ້ມີແຕ່ກັນດອນຢູ່ດຽວນີ້. ແຕ່ກັນດອນຢູ່. ແຕ່ວ່າເຮົາກໍມາຢູ່ພີ້. ຄືເຫັນເຮືອນຊານພີ່ນ້ອງເອີຍ ເບິ່ງຕາມທີ່ເປັນຈິງເລີຍພີ່ນ້ອງເອີຍເນາະ. ເບິ່ງມີແຕ່ມຸງຜ້າບັດ ແຕ່ວ່າແຕ່ກ່ອນນີ້ໜ້າຈະແມ່ນຢູ່ຊັ້ນລຸ່ມແລ້ວເນາະ ແຕ່ກ່ອນເນາະ. ເຈົ້າ. ແຕ່ກ່ອນຢູ່ຊັ້ນລຸ່ມ ບັດນີ້ຫັ້ນໜ້າຈະແມ່ນມັນ ຜ້າກະຈາດມັນຫັກມັນຫຍັງນັ້ນແຫຼະ. ນີ້ຫັກໝົດເລີຍເຮືອນຊານກໍ ເຂົາເຈົ້າຈຶ່ງມາໃສ່ເທິງພີ່ນ້ອງເອີຍເນາະ. ມາຢູ່ເບື້ອງເທິງ ບັດນີ້ເຮືອນຫັ້ນມີຫຍັງແດ່ທີ່ຍັງຂາດເຂີນ ເຮືອນໂຕຊິເຮັດໃໝ່? ໂອ້ ຍັງຫຼາຍແລ້ວ. ເອີຍ ຄັນວ່າເປັນໄປໄດ້ກໍຍັງຫຼາຍແຫຼະ. ໜຶ່ງກໍ ໜຶ່ງມາກໍຢາກໄດ້ແນວມຸງແດ່. ສອງມາກໍ ແນວມຸງອີກ. ແປ້ນແອບ ແນວມຸງ ແນວມຸງອັນດຽວຫັ້ນແຫຼະ ແຕ່ວ່າແປ້ນປູບໍ່ທັນພໍ ໂຕແປະ ໂຕສຸນັກ ໂຕມຸງກັບແປ້ນແອບ. ແປ້ນແອບນີ້ ແປ້ນປູຍັງບໍ່ທັນພໍ. ແປ້ນປູກໍຍັງບໍ່ທັນພໍ ແປ້ນແອບກໍຍັງເນາະ ພີ່ນ້ອງເນາະ. ໄດ້ແຕ່ໄມ້ເສັ້ນ ໄມ້ເສັ້ນພໍແລ້ວຕິ ໄມ້ເສັ້ນ. ພີ່ນ້ອງ ມາບັດນີ້ກໍຍັງຫຼາຍເນາະ. ໄມ້ເສັ້ນກໍມີຢູ່ພີ່ນ້ອງ ຄື ເປັນເຮືອນນັ້ນຕາມມີຕາມເກີດນັ້ນແຫຼະ. ອັນນີ້ກໍໂຕນີ້ແລ້ວນີ້ກໍໝູ່ແບບວ່າບ້ານເມືອງພີ່ນ້ອງຊ່ວຍ ບໍ່ໄດ້ຊື້ ມີແຕ່ຊື້ນ້ຳມັນໃຫ້ໝູ່ ດຳແສນ ດຳໃດ ໝູ່ກໍຊ່ວຍເລື່ອຍໃຫ້. ຊ່ວຍເລື່ອຍ ບໍ່ໄດ້ຊື້ດອກໄມ້ຕໍ່ຂອງຕາ ໝູ່ຕົ້ນ ຍ້ອນວ່າເຮົາບໍ່ມີຫັ້ນນະ. ແບບຊ່ວຍເຫຼືອ ອັນນັ້ນຊ່ວຍເລື່ອຍໃຫ້ເນາະ ໄມ້ ຊ່ວຍເລື່ອຍໃຫ້ ອັນນັ້ນເລື່ອຍ ເຮົາລ້ຽງຂອງກິນ ຊື້ປາຕະຫຼາດ ຊ່າງຈະເລັກຈັກໜ້ອຍ ແສນນຳໄດ້ຫັ້ນນະ ພີ່ນ້ອງ ແບບໝູ່ຕົ້ນເຮົາ. ໂດຍ ບ້ານເມືອງກໍບໍ່ແມ່ນລາວຖິ້ມປະດອກ ເພາະວ່າເຮົາເຮັດກໍຄືໝູ່ເຫັນເຮົາລະ ເຮັດວຽກກໍບໍ່ໄດ້ ມີໃຊ້ແຕ່ເດັກນ້ອຍເນາະ ກັບລູກເມຍ ແຕ່ລູກກັບແມ່ເມຍນີ້ແຫຼະ ບໍ່ແມ່ນ ເພິ່ນກໍເຮັດບໍ່ໄດ້ວຽກ. ແບບວ່າເຮັດງານໜັກບໍ່ໄດ້ເນາະ ທາງນີ້ເນາະ. ຍໍໜັກບໍ່ໄດ້. ເຮົາມັກໄຂ້ມັກຫຍັງ ເຈັບ. ມັນເຈັບ ພີ່ນ້ອງ ເຮັດງານຫຍັງແບບວ່າໜັກໆນີ້ບໍ່ໄດ້ ກໍຄືອາໄສແຕ່ເມຍກັບລູກ ພີ່ນ້ອງນະ. ຄືເພາະລູກສາວເພິ່ນ ລູກກົກແມ່ນນະ ໄປເຮັດງານຢູ່ຈຸລາ ກໍຄືຂາຍນ້ຳມັນເນາະ ພີ່ນ້ອງເນາະ. ເງິນເດືອນກໍ ບໍ່ແພງ ບໍ່ແພງ ປະມານ 2,000 ບາດນີ້ ຖືວ່າແບບວ່າງ່າຍໆ ທາງງານລາວເຮົານີ້ ແຮງງານຖືກນະ. ແຮງງານທາງຝັ່ງລາວ ແຮງງານຖືກ ພີ່ນ້ອງເອີຍ ເດືອນໜຶ່ງເດືອນລະລ້ານ ເດືອນລະລ້ານປາຍ ຂາຍນ້ຳມັນເດ້. ແຕ່ວ່າຖ້າວ່າທາງຝັ່ງໄທນີ້ກໍມັນຈະກວາຍແລ້ວ ຄືເຂົາເຮັດແນວນັ້ນ ມັນບໍ່ຖືກ. ບັດນີ້ເຮືອນນີ້ກໍຍັງຫຼາຍ ພີ່ນ້ອງເອີຍ ເຮັດເຮືອນກໍ 6 ຄູນ 6 ເນາະ 6 ຄູນ 6 ພີ່ນ້ອງເອີຍເນາະ. ແຕ່ວ່າພີ່ນ້ອງບໍ່ມາຊ່ອຍເຮັດມາຍໍອັນນັ້ນມື້ເຊົ້ານີ້? ພີ່ນ້ອງຫາບ້ານຫາເມືອງ ລ້ຽງເຂົາ ຊື້ປາສັ່ງກິນ. ບໍ່ໄດ້ເຮັດຫຍັງໃຫ້ເຂົາ ບໍ່ໄດ້ເສຍເງິນເສຍຄຳ ກໍເສຍແຕ່ຊື້ປາແລະລ້ຽງ ຊື້ປາ ລາບປາບໍ່? ນັບຖືປາ ລາບປາ. ອໍ ແບບເຮັດລາບປາ ຊື້ຕົວໃຫຍ່ຕົວເຕ້ກໍບໍ່ມີເງິນ. ປາກໍບໍ່ຫຼາຍດອກ ໝູ່ຊ່ວຍກໍດຳ ແບບລ້ຽງເຂົ້າກໍມີແຕ່ ຄາບ ລ້ຽງເຂົ້າຄາບໜຶ່ງ. ຄາບດຽວເນາະ ຄາບແລງບໍ່ໄດ້ລ້ຽງເນາະ ກິນໃຜກິນມັນ. ພີ່ນ້ອງເອີຍ ກໍຄືສັງກະສີນີ້ກໍຍັງບໍ່ທັນໄດ້ມີ ພີ່ນ້ອງເອີຍ ແປ້ນປູກໍຍັງ ແລ້ວກໍແປ້ນແອ້ມກໍຍັງເນາະ. ແປ້ນປູຈັກຫ້ອງຈະເສັດ? ເຮືອນຫັ້ນກໍຖືກຢູ່ສາມຫ້ອງແລ້ວ ໃນເກົ້າເສົາເດ້. ຮະ? ເກົ້າເສົານີ້ ເພາະວ່າສົ່ງໝົກເດ້ ສົ່ງໝົກ. ອໍ ໝົກຫັ້ນມັນສົ່ງຢູ່ ສົ່ງໝົກກໍສ່ຳນັ້ນແຫຼະ ຕາມເພິ່ນເບິ່ງຫັ້ນນະ ແຕ່ມັນຊິສຳເລັດເຂົາເຮັດ ຈັ່ງໃຫ້ເພິ່ນເບິ່ງ ເບິ່ງຕາມແຜນທີ່ນະ ມັນໝົດເທົ່າໃດ ມັນຖືກເທົ່າໃດຫັ້ນນະ. ໂດຍ ແຕ່ວ່າ ເປັນໄປໄດ້ ແຕ່ວ່າອັນນີ້ກໍຈັກຍາມໃດແຫຼະ ຊິໄດ້ນຳໝູ່ນະ ມີແຕ່ຍໍປະຊື່ໆແຫຼະ ບໍ່ທັນມີເງິນມີຄຳ. ໂດຍ ຊິວ່າ ຊິຫວັງວ່າອັນນັ້ນກໍຜູ້ໃດໃຈບຸນໃຈທານ ທັງອັນພີ່ນ້ອງເຮົາກໍທັງຜູ້ໃຫຍ່ໃຈດີເພິ່ນນີ້ຕົ້ນກໍສາທຸນຳແຫຼະ ຄັນນຳບໍ່ກໍເພື່ອຮັບຈ້າງຮັບບາຍ ຈັກຍາມໃດແຫຼະ ເຮັດປະຊື່ໆ ຢ້ານໄມ້ດອກ. ແບບວ່າຍໍໄວ້ກ່ອນເນາະ ຍໍໄວ້ກ່ອນ ຍໍໄວ້ກ່ອນ ພີ່ນ້ອງເອີຍເນາະ ກໍຍັງຂາດຫຼາຍຢູ່ ພີ່ນ້ອງເອີຍເນາະ. ມາພີ້ ຂາດຫຼາຍ ນີ້ ມາຢູ່ນີ້ ແມ່ນອາຍບໍ່ ລະອາຍບໍ່? ລາວແນວນັ້ນ ລາວຄົນບໍ່ຢາກປາກປານໃດ. ລາວເປັນຄົນແບບອາຍໆ ພີ່ນ້ອງ ຈັກໜ້ອຍ ເວົ້າລາວບໍ່ເປັນປາກເປັນເວົ້າປານໃດ ແຕ່ເປັນຢູ່ປາກ ແຕ່ລາວບໍ່ປານໃດ ແຕ່ລາວຮຽນກໍລະດັບລາວກໍຕ່ຳຢູ່. ກໍສົ່ງເສີມແນວບໍ່ມີທຶນມີຮອນ ກໍຢູ່ໃນ ມ.1 ເນາະ ລະດັບລາວ ຮຽນ ມ.2 ກໍບໍ່ຈົບ ຮຽນແຕ່ ມ.1 ເນາະ. ບໍ່ຈົບ ປີໜ້າມາທາງນີ້ຕິ ປີໜ້າໃສ່ເພື່ອນ. ຜູ້ໃຫຍ່ເພິ່ນໄດ້ເບິ່ງເດ້ຕອນນີ້ເດ້. ໄດ້ເບິ່ງໄດ້ຊົມຢູ່ຕອນນີ້ນີ້ ກໍຄືນີ້ກໍຄືແມ່ນວ່າຄອບຄົວເນາະ ພີ່ນ້ອງເນາະ ຄອບຄົວຂອງສາວນ້ອຍເພິ່ນ ເພາະວ່າມື້ນີ້ເພິ່ນກໍໄດ້ຍໍບ້ານໃໝ່ ພີ່ນ້ອງເອີຍ ທາງບ່າວໂກ ແລ້ວກໍທີມງານກໍມາຢູ່ ພີ່ນ້ອງ ມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນ ແລ້ວກໍມີທັງແມ່ພຸດທະວັນເນາະ ພີ່ນ້ອງ ກໍພໍ່ດາລາວອນເພິ່ນໄດ້ຝາກເງິນທາງບ່າວຕຽງເນາະ ພີ່ນ້ອງເນາະ ຊື້ເຂົ້າສອງກະສອບມາໃຫ້ ສອງກະສອບກຸ້ມບໍ່? 2 ເດືອນ 3 ເດືອນ ໄດ້ແຕ່ເດືອນໜຶ່ງ ໄດ້ເດືອນໜຶ່ງ ເດືອນປາຍ ໂດຍ ໄດ້ເດືອນປາຍ ພີ່ນ້ອງ ແລ້ວກໍທາງບ່າວໂກເອງກໍຊື້ເຄື່ອງໃຊ້ຊີວິດປະຈຳວັນນະ ພີ່ນ້ອງນະ ທາງນ້ອງເພິ່ນ ນ້ອງໆເພິ່ນນັ້ນແຫຼະ ພີ່ນ້ອງເນາະ ພໍໄດ້ຕື່ມບອກຕື່ມບັດ ແລ້ວກໍຊື້ແນວລ້າງຖ້ວຍໄປຊັ້ນ ແຕ່ວ່ານ້ຳນີ້ ນ້ຳກິນ ກິນນ້ຳອັນນັ້ນເລີຍບໍ່? ກິນນ້ຳໂຕນີ້ແຫຼະ ນ້ຳປະປາ ນ້ຳປະປາ ນ້ຳປະປາເລີຍ ບໍ່ໄດ້ຕົ້ມບໍ່ໄດ້ຊັງແຫຼະ. ອໍ ບໍ່ໄດ້ຕົ້ມເລີຍ. ແມ່ນແລ້ວ ກິນທຳມະຊາດ ເຂົາຊິຊື້ນ້ຳກໍບໍ່ມີເງິນ. ຊື້ນ້ຳ ກໍເສຍແຕ່ຄ່າກົງເຕີຊື່ໆ ເດືອນໜຶ່ງກໍ 10-20 ພັນ. ເດືອນໜຶ່ງ 10-20 ພັນບໍ່? ເຈົ້າ ສ່ຳນັ້ນ. ອໍ ກໍບໍ່ແພງນະ. ບັດນີ້ໄຟຫັ້ນນີ້ ເຈົ້າ ບັດນີ້ໄຟນີ້ກໍບໍ່ໄດ້ໃຊ້ງານຫຼາຍ ຕໍ່ແຕ່ເຮືອນແມ່ ເຮືອນແມ່ ເຮືອນຫຼັງ. ໂອ້ ອັນນັ້ນເປັນເຮືອນແມ່ຂອງເຈົ້າ? ເຮືອນແມ່ ເຮືອນແມ່ຂອງເຮົາ. ອໍ ນັ້ນ. ບັດນີ້ເສຍເດືອນໜຶ່ງເທົ່າໃດ ຄ່າໄຟຫຍັງ? ຄ່າໄຟນີ້ກໍອີງຕາມໃຊ້ງານຫຼາຍ ໃຊ້ງານຫຼາຍ ແຕ່ວ່າເດືອນນີ້ໝູ່ຊ່ວຍເລືອກກົບໄມ້ນີ້ກໍຊິໜັກເຕີບແລ້ວ. 40-50. ແຕ່ນີ້ກົບແລ້ວແລ້ວບໍ່ໄມ້ນີ້? ແລ້ວ ແລ້ວ ແຕ່ຍັງແລ້ວ ຍັງຖ້າແປ້ນນີ້ເດ້ ຍັງນີ້ ຊຸມນີ້ນີ້ ຍັງ ຍັງແປ້ນຊຸມນີ້ນີ້. ເອີ ຫັ້ນ ຊຸມປະ ຍັງທັນໝົດນະ ແຕ່ຕົກແລ້ວປະມານວ່າ 300,000 ພຸ້ນແຫຼະ ມັນຊິຖືກ ຂ້ອຍຢ້ານມັນໝົດ ໃຊ້ໄຟຫຼາຍນີ້ ໄລ່ເຜື່ອນະ. ເອີ ແຕ່ວ່າຕໍ່ຈາກເຂົາເນາະ. ແຕ່ວ່າໃຊ້ທຳມະດາຫັ້ນ ໃຊ້ທຳມະດາຫັ້ນ ເດືອນໜຶ່ງມັນກໍຕົກຢູ່ປະມານໝ່ອງ 30-40. ທຳມະດາເນາະ ສ່ຳນັ້ນເນາະ. ບັດນີ້ແຮ່ງກົບໄມ້ ແຮ່ງອັນນີ້ ກົບໄມ້ແລ້ວເນາະນີ້ ຕ່າງແລ້ວ. ແຮ່ງບໍ່ທັນຊິແພງພີ່ນ້ອງເອີຍ ນີ້ ເພາະວ່າລາວຢູ່ແຄມທາງເລີຍພີ່ນ້ອງເອີຍ ເຮືອນນະແຄມທາງ ແຕ່ວ່າ ຄືສະພາບຈັ່ງຊີ້ກໍລະໄກແດ່ເດີພີ່ນ້ອງເດີ. ຍິນສຽງດັງແດ່ຈັກໜ້ອຍນະພີ່ນ້ອງເນາະ ເພາະວ່າສຳພາດເພິ່ນຢູ່ຕິດກັບທາງເລີຍ. ແຕ່ວ່າເຮືອນໃໝ່ນີ້ເບື້ອງນັ້ນພີ່ນ້ອງເອີຍ ແຕ່ວ່າຍັງຫຼາຍ ກໍຄືຍັງ ເພາະວ່າເພິ່ນຫາກໍເລີ່ມແລ້ວນະ ເລີ່ມຍໍເສົາຂຶ້ນພີ່ນ້ອງ ຫາກໍຍໍມື້ນີ້ ມື້ອື່ນກໍຊິສືບຕໍ່ແລ້ວເນາະ ມື້ອື່ນເນາະ. ມື້ອື່ນສືບຕໍ່ບໍ່ມື້ອື່ນ? ສືບຕໍ່ອີກ ສືບຕໍ່ ສືບຕໍ່ ພີ່ນ້ອງຊ່ວຍ ຂໍເຂົາ ມີແຕ່ລ້ຽງເຂົ້ານ້ຳເຂົາ. ໄດ້ລ້ຽງເຂົ້າກັບນ້ຳ. ຢ່າງອື່ນກໍບໍ່ມີແລ້ວ ເບິ່ງພີ່ນ້ອງນີ້ເນາະ. ຂອງກິນຂອງຢາກກໍຈຳມີແຈ່ວຈຸຍຸຍະຫັ້ນແຫຼະ ເຮັດໃຫ້ ບໍ່ມີກໍຕຳແຈ່ວຕຳຈຸ ຕົ້ມຜັກຕົ້ມສັງໄປແຫຼະ ແນວເຮົາບໍ່ມີ. ແບບພີ່ນ້ອງບໍ່ມາຊ່ອຍ? ພີ່ນ້ອງຮັກແພງ ສ່ຽວ ອໍ ສ່ຽວ ສ່ຽວ ແດ່ ສ່ຽວຜູ້ຂ້າເອງ. ສ່ຽວຮັກສ່ຽວແພງພີ່ນ້ອງ. ຊ່ວຍ ນີ້ຮ້ານໂຮງກັບເພື່ອນແຫຼະມາຊ່ວຍເຮັດນີ້. ເພິ່ນມາຊ່ອຍເຮັດ ເຮືອນຫຼັງນີ້ກໍເພິ່ນແຫຼະມາຊ່ອຍເຮັດ. ແມ່ນບໍ່? ໂດຍ. ໂອ້ ກໍດີເນາະ. ດີເດ້ລາວມາຊ່ອຍນະ. ຊ່ອຍ ເວລາວຽກລາວ ເຮົາກໍເອົາແຮງງານລູກເຕົ້ານັ້ນແຫຼະໄປຊ່ວຍ ໄປຊ່ວຍເພິ່ນ. ເພິ່ນມີໄຮ່ມີນາກໍໄປດຳນາດຳສັງ. ດຳໄຮ່ດຳນາ ກໍໄປຊ່ວຍເພິ່ນອີກ. ຊ່ອຍ ລູກກໍບໍ່ໄດ້ໄປຮັບຈ້າງມາບ້ານ ບໍ່ໄດ້ເງິນ. ປ່ຽນກັນເນາະ ປ່ຽນກັນມາຊ່ອຍ ກໍຄືເພິ່ນມາຊ່ອຍ ແລ້ວກໍໃຫ້ທັງລູກທັງພໍ່ນີ້ໄປຊ່ອຍພີ່ນ້ອງດຳນາ. ຫຼົກແລ້ວບໍ່ມັນຫັ້ນ ຄືວ່າສາວນ້ອຍວ່າມີສວນມັນໜ້ອຍໜຶ່ງ. ໂອ້ຍ ຫັ້ນມັນກໍໜ້ອຍດຽວ ເອົາເຈາະ ໄດ້ບໍ່ພໍ 500,000? ບໍ່ໄດ້ ບໍ່ໄດ້ຊ້ຳ. ແຕ່ວ່າຍັງບໍ່ທັນໄດ້ຫຼົກບໍ່? ຍັງ. ມື້ໃດຊິຫຼົກບັດນີ້? ໂອ້ຍ ແລ້ວເບິ່ງຍັງຄາເບິ່ງແຂກເພິ່ນມາຊ່ວຍ ພີ່ນ້ອງມາຊ່ວຍນີ້ຈັ່ງ ແລ້ວພີ່ນ້ອງມາຊ່ວຍ ເພິ່ນເຊົາຊ່ວຍ ເຮົາກໍຈະຫຼົກແລ້ວບັດນີ້. ອໍ ເດືອນ 1 ເດືອນ 2 ພຸ້ນແຫຼະ ຫຼົກກໍໄດ້ສ່ຳນັ້ນແຫຼະ. ເດືອນ 1 ເດືອນ 2 ພຸ້ນແຫຼະ. ຊ່ວງນີ້ກໍຍັງເບິ່ງເຂົ້າພີ່ນ້ອງອີກ ຢ້ານເຂົານີ້ບຸນແຫຼະ ທາງອັນຜູ້ໃຫຍ່ໃຈດີເພິ່ນຢູ່ເມືອງນອກເມືອງນານະ ເຮົາຕ່າງປະເທດວ່າຊະ ທາງຄລິບເຮົາເນາະ ຊ່ວຍເຫຼືອຫັ້ນ ທາງເບົາຕຽງ ຫຼືວ່ານັ້ນນະ. ເພິ່ນ ແຕ່ວ່າດິນນີ້ເປັນຂອງດິນຂອງເຈົ້າເລີຍແນ່ນອນນີ້. ຈະ ໂດຍ ແມ່ນແຫຼະ. ນີ້ລະດິນມູນ ດິນມູນ ດິນມູນດິນມັງ ຫັ້ນປັນໃຫ້ເພິ່ນ ບັດນີ້ ເຮົາເປັນລູກກົກເດ້ ແບ່ງໃຫ້ເດ້ ເພິ່ນເປັນລູກກົກແລ້ວແບ່ງໃຫ້ກັນ ອັນນັ້ນ ພໍໄດ້ເອົາຄອບຄົວນີ້ມາຢູ່ ແບ່ງໃຫ້ພໍ່. ດຽວນີ້ກໍບໍ່ປະໝາດທາງເພື່ອນແລ້ວ ໃຫ້ຊ່ວຍເຫຼືອຫຼານເພິ່ນນີ້ ອີກໜ້ອຍນີ້ ເຕົ້ານ້ອຍນີ້ ພໍໄດ້ເຂົ້າກິນ ພໍໄດ້ລ້ຽງແຂກມາເຮັດເຮືອນ. ແຂກມາເຮັດເຮືອນ ທຳແບບພີ່ນ້ອງນີ້ນະ. ໂດຍ ໂດຍ ຂ້ອຍມີແຕ່ຫາເຂົ້າກິນແລ້ວນີ້ກໍຜ່ອນຈັກໜ້ອຍແລ້ວ ເພິ່ນຊ່ວຍ ກໍໄດ້ແລ້ວ ເດືອນໜຶ່ງເດືອນປາຍ ຜ່ອນຈັກໜ້ອຍໜຶ່ງແລ້ວນີ້ ໄດ້ ໜ້ອຍໜຶ່ງແລ້ວ ໄດ້ຊ່ວຍເຂົ້າສອງສອບ ສອງສອບ. ນ້ອງອີ່ສັງ ຂ້ອຍລືມກ່ອນນະ. ສຸລັດ ສຸລັດ ຫຼານ ຫຼານຂ້ອຍ ສຸລັດ ຫຼານ ພໍດີໄດ້ສາມສອບພີ່ນ້ອງ ແຕ່ວ່າເປັນຫຼານເນາະ ເປັນຫຼານ ຫຼານ ຫຼານເຈົ້າເນາະ ຫຼານ ຫຼານເພິ່ນພີ່ນ້ອງເອີຍເນາະ ໄດ້ສາມສອບ ບັດນີ້ໃຫ້ທາງຄອບຄົວເພິ່ນແມ່ນວ່າສອງສອບພີ່ນ້ອງເອີຍ ທາງແມ່ພຸດທະວັນນີ້ແຫຼະພີ່ນ້ອງເອີຍ ນີ້ແຫຼະນີ້ ສະບາຍດີນັ້ນລະ ນ້ອງສຸລັດເນາະ ສຸລັດພີ່ນ້ອງເອີຍ ເປັນຫຼານ ທີນີ້ມາຢູ່ນີ້ໄວ້ ມາຢູ່ພີ້ ຢູ່ພີ້ ຫຼານປູ ເພິ່ນຮຽນ ມ.ໃດແຫຼະ ລົງ ປ.3 ບໍ່ລະ ປ.ຫຍັງຈະຮຽນ ປ.2 ບໍ່ ປ.3 ປ.3 ໂອ້ ນີ້ລະຫຼານ ຫຼານລູກກົກ ຫຼານ ລູກກົກເລີຍພີ່ນ້ອງ ຫຼານເພິ່ນ ແຕ່ວ່າພໍ່ແມ່ເພິ່ນໄປໃສ ພໍ່ແມ່ລາວ? ໂອ້ຍ ໄປຕາມເພິ່ນ ໄປຮັບຈ້າງຮັບບາຍນີ້ກໍບໍ່ແມ່ນ ໄປກົນມັນກົນເຜືອກຫັ້ນແຫຼະ ໄປຮັບຈ້າງຮັບບາຍ. ບໍ່ຮູ້ອະ ຂ້ອຍກໍບໍ່ ນີ້ ມັນບໍ່ ຢາກໄປ ໄປສົ່ງແຮງເຂົາ. ເອີ ໄປສົ່ງແຮງ ສົ່ງເຂົ້າແຮງເຂົາ ເພິ່ນເອົາແຮງເຂົາ. ອໍ ເພິ່ນກໍບໍ່ສຳບາຍ ວ່າມັນຊິມີຄົນ. ແຕ່ໄປສົ່ງແຮງເຂົາເນາະ ແຕ່ກ່ອນເຂົາເຈົ້າມາເຮັດວຽກຊ່ອຍ ກໍປ່ຽນກັນໄປ ໄປສົ່ງແຮງເຂົາ ລົກມັນເຂົາ ມັນລົກມັນລາວ ລາວບໍ່ໄດ້ລົກ ບໍ່ມີ. ນີ້ກໍບໍ່ມີຄືກັນມັນ. ມື້ອື່ນນີ້ຈະຊິກົບໄມ້ແປ້ນບໍ່ ມື້ອື່ນນີ້? ມື້ອື່ນນີ້ເພິ່ນຊິຕິດຢູ່ສະຍົວນີ້ແຫຼະ ຕິດສະຍົວ ຊ່າງໄມ້ສະຍົວຫຍັງ. ອໍ ເຂົາເຮັດໄມ້ສະຍົວ ມື້ອື່ນນີ້ບໍ່? ສະໝອງນັ້ນແຫຼະ. ຖາມພີ່ນ້ອງແລ້ວ ຖາມເພິ່ນກ່ອນ ມີຫຍັງກະຈະບອກ. ບາງເທື່ອຕົວນັ້ນແຫຼະ ສະຍົວແຫຼະ ຕິດສະຍົວ ຍັງດອກ. ມື້ນີ້ມີແຕ່ຍໍ. ນີ້ກໍເບົາບາງແລ້ວ ທັງອັນ ທັງເບີດ ທັງ ຂ້ອຍລືມແລ້ວ ຄລິບອັນຕຽງທອງບໍ່? ຕຽງທອງສະຕາແນວບໍ່? ໂດຍ ບ່າວຕຽງ Channel ບ່າວຕຽງ Channel ຫັ້ນນະ. ໂດຍ ເພິ່ນຊິສະໜັບສະໜູນເນາະ ແລະ ທັງຜູ້ໃຫຍ່ໃຈດີຢູ່ເມືອງນອກຫັ້ນນະ ແລ້ວເຮົາກໍເຫັນຢູ່ວ່າຊ່ວຍຫຼານ ເປັນກຳລັງໃຈໃຫ້ຢ່າງສຸດຄວາມສາມາດຕໍ່ໄປຫັ້ນນະ. ແຕ່ເພິ່ນຊິຊ່ວຍໄດ້ສ່ຳນີ້ກໍດີມົກດີໃຈນຳ ທາງເຮົາກໍພໍໄດ້ອວຍພອນໃສ່ ມີສຸຂະພາບເຂັ້ມແຂງໝົດ ທັງບ່າວຕຽງເນາະ Channel ແລ້ວກໍທັງຊ່າງແລເຂົາກໍບໍ່ຮູ້ເນາະ. ແຕ່ວ່າຂ້ອຍຊື່ອັນນັ້ນເດີ ຊື່ບ່າວໂກ. ທັງບ່າວໂກເນາະ ເປັນກຳລັງໃຈໃຫ້ນ້ອງໃຫ້ໜູ ໃຫ້ລູກໃຫ້ຫຼານເນາະ. ກໍມີທີມງານກໍ ແລະໃຫ້ພໍ່ໃຫ້ແມ່ເນາະ ບ່າວໂກ ບ່າວນົງ ບ່າວເຈັບ ບ່າວຕູນ ນັ້ນແຫຼະ ເຈັບທີມງານເນາະ ເພາະວ່າທັງ ທີ່ວ່າມີນ້ຳຈິດນ້ຳໃຈຊ່ວຍເຫຼືອທຸກຈົນ ຖືວ່າເພິ່ນ ໂອກາດນີ້ກໍຖືວ່າເພິ່ນ ເຮົາກໍດີໃຈພູມໃຈຫຼາຍ ໝົດຄອບໝົດຄົວທີ່ເພິ່ນ ໂດຍ ໂດຍ ຊຸກຍູ້ຊ່ວຍເຫຼືອ. ໂດຍ ຖືວ່າເຮົາກໍຄົນ ຖືວ່າໃຊ່ກໍໂອກາດໜ້ອຍເນາະ ແບບວ່າດ້ອຍໂອກາດ ອຸດສ່າບໍ່ມີວຽກເຮັດງານທຳວ່າຊີ້ຊະ. ໂດຍ ແລະຫາເງິນກໍຍາກເນາະ. ແມ່ນແຫຼະ ຊ່ວງນີ້ໄລຍະນີ້ກໍຫາເງິນທຳຍາກ. ແຕ່ວ່າອາໄສວ່າລູກຫຼານນີ້ໄປກໍບາງມື້ກໍ ຄືນີ້ກໍສອງມື້ກໍຂາດອີກ ບໍ່ໄດ້ໄປຂາຍນ້ຳມັນ. ກໍຍ້ອນຄາວຽກໃນເຮືອນໃນຊານ ຊ່ວຍພີ່ນ້ອງມາຊ່ວຍ ເຮົາຊິປະກໍຂອບຜູ້ໃຫຍ່ ຂອບເຖົ້າແກ່ເພິ່ນ ເຖົ້າແກ່ເພິ່ນກໍຈັກຊິລອດຈັກບໍ່ ແລະເຮັດວຽກງານກໍໃນນີ້ກໍແມ່ນວ່າຈັ່ງຊີ້ ກໍຊິໃຫ້ເພິ່ນຫາຮັບຈ້າງແບບພື້ນຖານຄືຜ່ານມາແຫຼະ ເສຍຫຍ້າເກົ້າຫຸ່ນນີ້ແຫຼະວ່າຊະ. ເສຍຫຍ້າ ເສຍຫຍ້າເສຍຍຸງ ບໍ່ໄດ້ໝູ່ຈ້າງໃນວັນໜຶ່ງ 10 ພັນ 20 ພັນກໍໄປແລ້ວ ຂໍແຕ່ບໍ່ເຈັບບໍ່ເປັນເທົ່ານັ້ນແຫຼະ. ໂດຍ ໂດຍ ເຮົາກໍວ່າກຽດງານກໍເຮົາກໍຊິບໍ່ໄດ້ແລ້ວ ຊື້ເຂົ້າກິນ. ແມ່ນລະ ກໍຊຸກຍູ້ລູກຫຼານນີ້ແຫຼະ ລູກເຕົ້ານີ້ແຫຼະ ເຂົາກໍເຂັ້ມແຂງເທົ່ານັ້ນແຫຼະ ເຮັດໄປຕາມພາສາປະຈັກ ເຂົາຢາກຊື້ເຂົ້າແປ້ງນ້ຳແດງກໍຊື້ບໍ່ໄດ້ແລ້ວ ບໍ່ມີກໍໄວ້ຊື້ເຂົ້າ. ເພິ່ນຄືເຫັນແລ້ວຕົ້ນໂຕກໍໄດ້. ນີ້ຄືອີນ້ອຍນີ້ມັນກໍຄົນປາກກໍເປັນຢູ່ ເວົ້າຢູ່ ບໍ່ປານໃດ. ແຕ່ວ່າອີເອື້ອຍກໍກັບ ອັນໂຕນີ້ກໍແມ່ນພີ່ນ້ອງເອີຍ ເພາະວ່າຜູ້ທີສອງນີ້ເຂົາວ່າຄວາມຈິງແບບວ່າບໍ່ຢາກປາກປານໃດຫັ້ນນະ ຜູ້ທີສອງຄືຫຼັງຂ້ອຍອີກຜູ້ໜຶ່ງ ຄອບຄົວຂ້ອຍມັນມີນ້ອງອີກຜູ້ໜຶ່ງບໍ່ປາກ ຊື່ໆ ເປັນຈັ່ງຊັ້ນ ຫຼັງຜູ້ນັ້ນອີກແຮງຄັກ ເວົ້າດຸ ມີຜູ້ໜຶ່ງເວົ້າດຸ ເວົ້າເກັ່ງອີກຜູ້ໜຶ່ງຫັ້ນ. ແມ່ນ ເພາະວ່າຜູ້ທີສອງຫັ້ນ ເພິ່ນກໍຄືເຮົາຮູ້ແຫຼະພີ່ນ້ອງ ບາງຄົນກໍໃນຄອບຄົວມັນຈະມີເອື້ອຍບໍ່ ເວົ້າດຸ ໂອ້ຍ ເວົ້າດຸ ເອື້ອຍເວົ້າເກັ່ງ ເວົ້າເປັນຢູ່ເອື້ອຍ ເວົ້າເປັນຢູ່ ແຕ່ວ່ານ້ອງຜູ້ທີສອງກໍບໍ່ປານໃດພີ່ນ້ອງເນາະ. ແຕ່ລະວຽກງານນີ້ ແຕ່ລະເອື້ອຍນ້ອງນີ້ກໍເຮັດສົມບູນແລ້ວນະ ເຂົາເຄີຍນະ ແມ່ມັນໄດ້ພາແອບເທົ່າກັນ. ໂດຍ ໂດຍ ເລື່ອງເຮັດວຽກນີ້ ນຳບໍລິສັດ ນຳໃຜກໍເຂົາບໍ່ຕິ ລາວບໍ່ແບະບໍ່ບຽນ ເຮັດຄວາມຈິງໃຈ ເພື່ອໄລ່ໄຂ່ຍ່ອຍ ບໍ່ອອກ 12 ໂມງລາວກໍອອກ. ໂດຍ ກິນເຂົ້າຫັ້ນ ໝູ່ພາເລີກສຳເລັດລາວກໍເລີກ ລາວສູ້ຊົນແນ່ ເພາະວ່າພໍ່ນີ້ບອກໃຫ້ເຂົາເຮັດນັ້ນນະ. ພໍ່ເຮັດບໍ່ໄດ້. ບັດນີ້ເຈົ້າຈະເປັນອັນນີ້ຈັກປີແຫຼະ? ໂອ້ຍ ໄດ້ລະ 2 ປີປາຍລະ. 2 ປີ. ກຣີດຢາງ ບັດນີ້ຍໍໜັກ ຍໍໜັກ ກຣີດຢາງ ຍໍຢາງ ໄດ້ໄປກຣີດແຕ່ປີ 2021 21 ປີ 2021 ໄປກຣີດຢາງ 22 ປີ 4 ປີແລ້ວ. ແລ້ວວ່າຢຸດເລີຍບາດນີ້ ແລ້ວກໍເຊົາເລີຍບາດນີ້ ບໍ່ໄດ້ໄປເລີຍ. ນ້ອງນ້ອຍກຣີດຢາງເປັນບໍ່? ບໍ່ເປັນ. ແຕ່ວ່າແຖວນີ້ອັນມີແຕ່ຢາງຫວຽດແລ້ວເນາະ. ຫວຽດ ມີແຕ່ເອື້ອຍຫັ້ນແຫຼະເປັນກຣີດຢາງ. ເອື້ອຍລາວເປັນ ໄປແທນ ຍັງນ້ອຍເດ້ ດຽວນີ້ມັນເລີ່ມໃຫຍ່. ນີ້ແຫຼະ. ມັນບໍ່ເປັນ ມີແຕ່ມັນນອນກັບນ້ອງຫຼາມັນນີ້ນະ. ໄປຂີດນຳຂ້ອຍສາມຄົນໄດ້ໄປ. ແຕ່ດຽວນີ້ເຊົາໄປຂີດຢາງແລ້ວບໍ່? ເຊົາແລ້ວ. ບໍ່ໄດ້ ຂ້ອຍບໍ່ໄດ້ແລ້ວເດ້. ຍາກ ລົດລາງກໍບໍ່ມີ ຢືມໝູ່ກໍຍາກ. ຊິໄປຂີດຢາງກໍມັນຍາກ ກັບລົດກັບລາງກໍບໍ່ມີຊ່ວງນັ້ນ. ເຮືອນຢູ່ກໍບໍ່ເປັນຢູ່ ນີ້ຝົນຕົກກໍຮົ່ວໝົດຖີບນີ້ ເອົາຄຸໂຕ່ງມາໂລດ ເວລາຝົນຕົກນີ້ໂທມາ. ໂຕ່ງຫັ້ນແຫຼະເນາະ ຢູ່ໃນ ໂຕ່ງໝົດສອງບ່ອນສາມບ່ອນ ບໍ່ຕົວະດອກ ເບິ່ງຕົວຈິງໂລດ. ນີ້ຄືຝົນຊິຕົກແລ້ວພີ່ນ້ອງເອີຍ ເບິ່ງ. ຖ້າມັນຕົກມາໂລດນະ ໃຫ້ເບິ່ງໂລດ ໂຕທີມງານເຮົາກໍຢູ່ບໍ່ໄດ້ຄືກັນນະ. ບັນດາ ເພາະວ່າຝົນ ຖ້າຝົນຕົກມັນຊິຮົ່ວພີ່ນ້ອງເອີຍ ທາງນີ້ ເພາະວ່າເຮືອນລະຍັງນ້ອຍໆໜຶ່ງນີ້. ກໍດີໃຈນຳ. ຕົກກໍຮົ່ວນຳ ແລະ ຕົວເຮືອນມັນບໍ່ເປັນຢູ່ ຝົນຕົກປຽກໝົດ. ແຕ່ເຮືອນກະຄືເຫັນສະພາບນີ້ແຫຼະພີ່ນ້ອງເອີຍ ເບິ່ງອັນນີ້ ທາງຫຼັງ ປາດໂທ້. ມັນກໍແມ່ນ ມັນ 10 ກວ່າປີແລ້ວເນາະ. 15 ປີ. 15 ປີ ຕັ້ງແຕ່ສາວນາງເກີດພຸ້ນແຫຼະເນາະ ສະໄໝ ເບິ່ງໄທ ເກີດມາ ພໍດີລົງມາຢູ່ເຮືອນຕົວນີ້ເລີຍ. ແຕ່ວ່າເກີດຢູ່ໂຮງໝໍເນາະ. ເກີດຢູ່ ໝໍເມືອງທ່າແຕງ. ເມືອງທ່າແຕງຫັ້ນນີ້. ໂດຍ. ນີ້ແຫຼະ ແຄມທາງນັ້ນແຫຼະພີ່ນ້ອງ ເຮືອນຊານບ້ານຊ່ອງເພິ່ນພີ່ນ້ອງເອີຍເນາະ. ບັດນີ້ກໍທາງບ່າວໂກກໍມາອັບເດດໄປເລື້ອຍໆ ພີ່ນ້ອງເອີຍເນາະ. ແລ້ວກໍມາ ບາງທີຖ້າມີເວລາກໍຊິມາຊ່ອຍເຮັດບ້ານເຮັດເຮືອນ ພໍໄດ້ເລັກ ຈັບເລັກໆນ້ອຍໆນີ້ແຫຼະ. ສ່ຳກົບສ່ຳຫຍັງນີ້ເປັນຢູ່ ສ່ຳຕອກສ່ຳຫຍັງ ສ່ຳເລື່ອຍນີ້ໄດ້ຢູ່. ແຕ່ວ່າກະຍັງຫຼາຍພີ່ນ້ອງເອີຍນະ ເລື່ອງເຮືອນເພິ່ນນັ້ນ ກໍຄືສັງກະສີກໍຍັງບໍ່ທັນມີ ແປ້ນປູກະຍັງ ແປ້ນແອ້ມກໍຍັງ ພວກ ໂອ້ຍ ຍັງຫຼາຍ ປະຕອກປະຕູກໍຍັງອີກພີ່ນ້ອງເອີຍນະ. ແຕ່ກໍຕ້ອງໄດ້ໄປເປັນຂັ້ນຕອນຫັ້ນນະ ຕ້ອງໄດ້ເຮັດເປັນຂັ້ນຕອນພີ່ນ້ອງເອີຍເນາະ. ມື້ນີ້ກໍທາງທີມງານເຮົາມາສົ່ງເຂົ້າໃຫ້ນ້ອງສຸລັດ ແລ້ວກະນ້ອງນ້ອຍພີ່ນ້ອງເອີຍເນາະ ທັງສອງຄອບຄົວ. ແຕ່ວ່າເພິ່ນກໍເປັນພີ່ນ້ອງກັນນີ້ແຫຼະ ເປັນແມ່ເນາະ ເປັນປ້າເຖົ້າແລ້ວເນາະ ເພິ່ນເອີ້ນ ແມ່ຍ່າບໍ່? ແມ່ ແມ່ຍ່າເພິ່ນ. ອໍ ແມ່ຍ່າແຫຼະບັດນີ້. ທາງທີມງານ ແລ້ວກະແມ່ພຸດທະວັນເນາະ ແລ້ວກະພໍ່ດາລະວອນ. ບັດນີ້ຊິໃຫ້ອວຍພອນ ເປັນບໍ່ອວຍພອນ? ເອົາ ບັດນີ້ມີແຕ່ນົບເອົາຊັ້ນນະ ນົບເບິດຕາມກ່ອນ. ຢູ່ດີແຮງ. ດຽວຊິເວົ້າຕາມຫຼັງຂ້ອຍເດີ. ໂດຍ. ຂໍໃຫ້ແມ່ພຸດຕະວັນ ຂໍໃຫ້ແມ່ພຸດຕະວັນ ຈົ່ງຢູ່ດີມີສຸກ ຈົ່ງຢູ່ດີມີສຸກ ສຸກກາຍສຸກໃຈ ສຸກກາຍສຸກໃຈ ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງ ໆ ເຮັງໆ ປັງ ໆ ຕະຫຼອດຊາດຕະຫຼອດປີ ຕະຫຼອດຊາດຕະຫຼອດປີ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ທັງພໍ່ແລະແມ່ ທັງພໍ່ແລະແມ່ ແມ່ພຸດຕະວັນ ແລ້ວກໍພໍ່ດາລະວອນ ແມ່ພຸດຕະວັນ ແລະພໍ່ດາລະວອນ ພໍ່ດາລະວອນ ພໍ່ດາລະວອນ. ສາທຸພີ່ນ້ອງ ສາທຸ. ເອົາ ວັນນີ້ບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍເນາະ. ຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະພີ່ນ້ອງເນາະ. ບາຍບາຍເດີ ບາຍບາຍ ບາຍບາຍ ບາຍບາຍພີ່ນ້ອງເອີຍ.